ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 12 ແຂວງຄຳມ່ວນ, ຕາງໜ້າກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມອບເຂົ້າຊ່ວຍເຫຼືອມູນຄ່າ 300 ລ້ານກີບໃຫ້ກັບເມືອງຄູນຄຳ. ໃນວັນທີ 13 ກຸມພາຜ່ານມາ, ປະລິນຍາເອກ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ຜູ້ສະໝັກໝາຍເລກ 1 ເຂົ້າຮ່ວມໃນພິທີມອບຮັບຄັ້ງນີ້ ມີທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດລົງເຄື່ອນໄຫວໂຄສະນາຫາສຽງ ພົບປະຜູ້ມີສິດປ່ອນບັດເລືອກຕັ້ງຢູ່ເມືອງຄູນຄຳ ໄດ້ມອບເຂົ້າສານເຈົ້າຈຳນວນ 20 ໂຕນ ມູນຄ່າ 300 ລ້ານກີບ ແລະ ນ້ຳດື່ມຈຳນວນໜຶ່ງ ໃຫ້ແກ່ເມືອງຄູນຄຳ ແຂວງຄຳມ່ວນ ເພື່ອນຳໄປແຈກຢາຍໃຫ້ປະຊາຊົນ 17 ບ້ານ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນປີ 2025 ຜ່ານມາ. ການຮັບໃນຄັ້ງນີ້ຕາງໜ້າໂດຍທ່ານນາງ ຍົມມາລາ ເດດສັກດາ ຮອງປະທານຄະນະກຳມະການປົກຄອງເມືອງ ແລະ ບັນດາການນຳຂອງເມືອງ. ທັງນີ້ດ້ວຍຄວາມເປັນຫ່ວງເປັນໃຍຂອງລັດຖະບານທີ່ມີຕໍ່ປະຊາຊົນ, ໂດຍສະເພາະຜູ້ທີ່ປະສົບໄພທາງທຳມະຊາດ ໃຫ້ໄດ້ຮັບການບັນເທົາທຸກ ແລະ ຟື້ນຟູຊີວິດຄືນສູ່ພາວະປົກກະຕິ.